ຄ່າດອງເຈົ້າໄດ໋. ໂດຍ ເວົ້າອີ່ຫຼີ. ຄ່າດອງ 80 ລ້ານ ຄຳ 3 ບາດ ງົວສອງໂຕ. ຄ່າດອງຄືຫຼາຍແທ້ ໄຖນາບໍ່ເປັນ. ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງສາວລາວ. ມາພົບມາພໍ້ກັບສາວບຸນປຽງໃນມື້ນີ້ ກະຢູ່ໄຮ່ຢູ່ນາເດີທຸກຄົນ. ມື້ນີ້ເປັນຄັ້ງແລກທີ່ວ່າອອກມາທົ່ງໄຮ່ທົ່ງນາຂອງສາວໂສດເປີດໃຈ ເຊິ່ງວ່າສາວໂສດຄົນນີ້ເນາະ ຄືສາວບຸນປຽງກໍເຄີຍມາຖ່າຍທຳນ້ອງເພິ່ນແລ້ວຄັ້ງໜຶ່ງ. ມື້ນີ້ຊິເປັນຄັ້ງທີສອງທີ່ວ່າມີໂອກາດເຂົ້າມາຫານ້ອງເພິ່ນເນາະ. ບັນຍາກາດຢູ່ໄຮ່ຢູ່ນາເພິ່ນກະ ໂອ້ຍ ແບບວ່າພໍດີເນາະທຸກຄົນ. ມື້ນີ້ພໍດີ ແບບວ່າບໍ່ແດດ ຝົນກະບໍ່ຕົກຫັ້ນນະທຸກຄົນ ພໍດີຢູ່ເນາະ. ອັນນີ້ໄຮ່ນາຕາກ້າເພິ່ນ. ໂດຍ ມີແຕ່ວ່າເປັນແນວໃດ ທາງສາວບຸນປຽງກໍຊິໄດ້ເຂົ້າໄປໂອ້ໄປລົມ ເຂົ້າໄປອັບເດດເລື່ອງລາວຂອງນ້ອງເພິ່ນເລີຍເນາະ. ກໍຝາກກົດໄລກົດແຊ ກົດຕິດຕາມໃຫ້ສາວບຸນປຽງແດ່ເດີ ເພື່ອເປັນກຳລັງແຮງໃຈໃນການທຳຄລິບຕໍ່ໆໄປເນາະ. ຖ້າຫາກວ່າເວົ້າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳ FC ເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດ ນ້ອງນິເນາະ. ໂດຍ. ຢ້ານລືມຊື່ ບໍ່ແມ່ນຫຍັງດອກທຸກຄົນ. ມື້ນີ້ກໍມາພໍ້ເພິ່ນຢູ່ທົ່ງໄຮ່ທົ່ງນາຂອງໝູ່ເນາະ. ໂດຍ. ໝູ່ແມ່ນບໍ່? ແມ່ນ. ໂດຍ ມາເຮັດຫຍັງຢູ່ນີ້ນ້ອງລະ? ມາຫຼົກກ້າຊ່ອຍ. ຢ້ານວ່າມາຫຼົກກ້າຮັບຈ້າງ. ນາເຈົ້າໃກ້ຊິໄດ້ດຳລະບໍ່? ແມ່ນ ບໍ່ເກີນທິດໜ້າທິດຮືກໍໄດ້ດຳແລ້ວ. ໄດ້ມາຊ່ອຍແຕ່ທິດນີ້ເນາະ. ໂດຍ. ອີກບໍ່ດົນກໍຊິໄດ້ດຳນາເຈົ້າຂອງແລ້ວທຸກຄົນເອີຍ. ກໍຄືທຸກມື້ນີ້ນີ້ມາຊ່ອຍໝູ່ຕະຫຼອດເລີຍບໍ່ ຫຼືວ່າບາງມື້ມາ? ມາຊ່ອຍຕະຫຼອດ. ຄ່ຳກໍນອນຢູ່ນີ້ບໍ່ ຫຼືຈັ່ງໃດ? ຄ່ຳແລ້ວກໍເມືອເຮືອນ. ອໍ ຢ້ານວ່ານອນນານຳເພິ່ນ. ໂດຍ ບໍ່ໄດ້ນອນ. ເປັນແນວໃດຫຼັງຈາກທີ່ເປີດໃຈມາເນາະ ມີແບບວ່າຜູ້ບ່າວເຂົ້າມາຄຸຍຢູ່ບໍ່? ມີຢູ່. ມີຫຼາຍບໍ່? ບໍ່ຫຼາຍແລ້ວ. ບໍ່ຫຼາຍແລ້ວ. ຄືວ່າບໍ່ຫຼາຍແລ້ວ ເຂົາຫາຍໄປ ຫຼືວ່າເຮົາຕັດໄປ? ເຂົາງຽບໃສ່ເລີຍນະ ແບບບໍ່ຕອບແຊັດຫານ້ອງເລີຍນະ. ຜູ້ບ່າວເປັນຄົນງຽບໃສ່ນ້ອງເອງ. ແມ່ນ. ປາໂທ້ ເຮົາແບບໄປເວົ້າຫຍັງຜິດໃຈເພິ່ນບໍ່ນ້ອງລະ? ບໍ່ ເພິ່ນຄືຊິມີຜູ້ສາວໃໝ່ແຫຼະ ແລ້ວກໍງຽບໃຫ້ນ້ອງ. ຄືເຮົານີ້ກໍຮູ້ຢູ່ແກ່ໃຈວ່າເຮົາບໍ່ໄດ້ເວົ້າຫຍັງໃຫ້ເພິ່ນເນາະ. ແມ່ນ. ແຕ່ເພິ່ນງຽບໄປເອງ. ໂດຍ. ກໍເລີຍສັນນິຖານໄປວ່າເພິ່ນອາດຈະມີຜູ້ສາວໃໝ່. ໂດຍ. ຕອນນີ້ນີ້ມີຜູ້ບ່າວຄຸຍຢູ່ບໍ່ຊະ? ໂດຍ ມີຢູ່ສອງຄົນ. ຄືໜ້ອຍແທ້ບັດນີ້ ສອງຄົນວ່າຊັ້ນ. ໄທຫຼືລາວນ້ອງລະ? ຄົນໄທ. ອໍ ຜູ້ບ່າວລາວເພິ່ນກໍມີແບບເຂົ້າມາຫຍອກເຮົາຢູ່ບໍ່? ບໍ່ມີ. ສ່ວນຫຼາຍມີແຕ່ຄົນໄທເນາະ. ໂດຍ. ເປັນລຸ້ນແບບໃຫຍ່ບໍ່ ຫຼືວ່າລຸ້ນດຽວກັບເຮົາ? ລຸ້ນໃຫຍ່. ມັກຢູ່ບໍ່ໃນໃຈລຸ້ນໃຫຍ່ກະ? ໂດຍ ກໍມັກ. ເວລາຄຸຍກັບເພິ່ນນີ້ກໍແບບ ກໍຄືໄວລຸ້ນຄຸຍກັນນີ້ບໍ່? ແມ່ນ. ຫຼືວ່າແບບລຸ້ນໃຫຍ່ເພິ່ນມີວິທີຈີບແບບໃດຫັ້ນນະ? ບໍ່. ຢ້ານວ່າແຕກຕ່າງຈາກລຸ້ນແບບລຸ້ນດຽວກັບເຮົາ. ກະຊິແຕກຕ່າງໜ້ອຍໜຶ່ງ. ມີຢູ່ບໍ່ຄົນທີ່ວ່າເຂົ້າມາແລ້ວແບບເຈົ້າຈີ້ຈຸກຈິກເກີນໄປ? ບໍ່ມີ. ສ່ວນຫຼາຍເຂົ້າມານີ້ແບບໂອເຄເບິດເລີຍ? ແມ່ນ. ແລະ ເປັນແນວໃດເລື່ອງແບບທີ່ແບບວ່າມີ FC ເພິ່ນຖາມເຂົ້າມາເນາະ ຄືວ່າເຫັນອອກນຳຊ່ອງຢູທູບຊ່ອງອື່ນເນາະ. ໂດຍ. ເຈົ້າເວົ້າອີ່ຫຼີບໍ່ນ້ອງລະ ເລື່ອງແບບຄ່າດອງເຈົ້າໄດ໋? ໂດຍ ເວົ້າອີ່ຫຼີ. ບາງຄອມເມັນກໍອາດຊິບອກ ເວົ້າວ່າຂາຍລູກກິນນີ້ນະ. ເວົ້າໃໝ່ດູ ເທົ່າໃດກ່ອນນ້ອງລະ? ຄ່າດອງ 80 ລ້ານ ຄຳ 3 ບາດ ງົວສອງໂຕ. ຄ່າດອງຄືຫຼາຍແທ້ ໄຖນາບໍ່ເປັນ. ຖືວ່າແບບກະບໍ່ໜັກບໍ່ເບົາເນາະ. ໂດຍ. ສ່ຳກັບຜູ້ໃຫຍ່ໃຈດີກະເປັນເລື່ອງສະບາຍຫັ້ນນະ. ໃຜຕັ້ງໃຫ້ນ້ອງລະ? ແມ່. ອໍ. ອໍ ແມ່ເປັນຄົນຕັ້ງໃຫ້ ກໍຖືກເດີ. ຖາມແມ່ຮຽບຮ້ອຍແລ້ວ ສະແດງວ່າ. ໂດຍ ຖາມຮຽບຮ້ອຍແລ້ວ. ແລະແມ່ເວົ້າມາປະມານນີ້. ໂດຍ. ຄັນສົມມຸດວ່າມີຄົນທີ່ວ່າເພິ່ນພ້ອມຈະແຕ່ງອີ່ຫຼີເດຊະ ເຈົ້າຊິເອົາອີ່ຫຼີບໍ່? ໂດຍ ເອົາອີ່ຫຼີ. ຕອນນີ້ຄືພ້ອມສ້າງຄອບຄົວເລີຍບໍ່? ໂດຍ. ອໍ ໃຈແທ້. ເງິນໃຜກໍເອົາເບິດ. ຄືເພິ່ນພ້ອມທີ່ຈະສ້າງຄອບຄົວເລີຍໄດ໋ທຸກຄົນເອີຍເນາະ. ແລະມີຄົນທີ່ວ່າເພິ່ນພ້ອມປິດຈ່າຍນະ ມັນແມ່ນແທ້ບໍ່? ບໍ່ແມ່ນ. ພ້ອມປິດສິນສອດນ້ອງຫຼ້າແມ່ນແທ້ບໍ່? ໂດຍ. ໝາຍເຖິງວ່າເພິ່ນພ້ອມທີ່ຈະປິດໃນສິນສອດທີ່ນ້ອງຕັ້ງໄວ້ຫັ້ນນະ ມັນແມ່ນແທ້ບໍ່ ຫຼືວ່າຂ່າວລືຊື່ໆ? ຂ່າວລືຊື່ໆ. ອໍ ປະມານນັ້ນ. ຍັງບໍ່ທັນມີໃຜມາແບບຊິມາພ້ອມຂໍພ້ອມແຕ່ງເນາະຕອນນີ້. ໂດຍ. ເລື່ອງຄ່າດອງນີ້ຄືບໍ່ມີການຫຼຸດເລີຍບໍ່? ບໍ່ຫຼຸດເລີຍ. ມັນກໍຕ້ອງມີຫຼຸດແດ່ນີ້ນະ ບາງທີກໍໃຫ້ ແມ່ຊິຫຼຸດຢູ່ບໍ່ນ້ອງຫຼ້າ? ຍັງບໍ່ຮູ້ ຍັງບໍ່ໄດ້ຖາມເພິ່ນ. ຢ້ານວ່າ ແມ່ ເຈົ້າຊິຫຼຸດຄ່າດອງໃຫ້ລູກເຂີຍເຈົ້າບໍ່? ຄຳ 3 ບາດ ງົວສອງໂຕ. ໂດຍ. ເງິນ 80 ລ້ານເນາະ. ແມ່ນ. ແຕ່ວ່າຖ້າສົມມຸດວ່າແຕ່ງນີ້ກໍຕ້ອງໄດ້ຍື່ນເບິດບໍ່ນ້ອງຫຼ້າ? ໂດຍ. ຫຼືວ່າບໍ່ໄດ້ຄາດໄວ້ບໍ່? ຄືບ້ານເຮົານີ້ ຍື່ນເຄິ່ງໜຶ່ງ ຄ້າງໄວ້ເຄິ່ງໜຶ່ງຈັ່ງຊີ້. ບໍ່ໄດ້ຄາດໄວ້ເລີຍ. ໃນໃຈຄິດວ່າຊິໄປຢູ່ນຳເພິ່ນບໍ່ ຫຼືວ່າເພິ່ນມາຢູ່ນຳເຮົາ? ຄິດວ່າໄປຢູ່ນຳເພິ່ນ. ຈັ່ງພໍຈັ່ງແພງເນາະ. ໂດຍ. ຖ້າວ່າສົມມຸດປ້າໆນີ້ ເພິ່ນກໍອາດຈະແບບຈິບໆເນາະທຸກຄົນ. ຈິບໆ ແບບເລື່ອງແບບນີ້ເລີຍຈິບໆ. ແຕ່ວ່າສຳລັບແບບວ່າຜູ້ໃຫຍ່ໃຈດີນີ້ນະ. ໂດຍ. ແຕ່ງເອົາໄປຢູ່ນຳກໍຖືວ່າທຳມະດາເນາະ ເພາະວ່າເອົາລູກເພິ່ນໄປຢູ່ນຳເດ້ເນາະ. ໂດຍ. ໃກ້ໆກໍແມ່ນຊິໄປບໍ່? ແມ່ນ ໄປ. ອັນນີ້ຖາມແມ່ຈັກເທື່ອແລ້ວ ຫຼືວ່າ ໂດຍ ເຈົ້າຕັດສິນໃຈເອງວ່າຊິໄປ? ຖາມແມ່ແລ້ວ. ແມ່ວ່າໃຫ້ໄປໄດ້ເນາະ. ໂດຍ. ດີແທ້. ຫາກຕອນນີ້ກໍຍັງບໍ່ມີຄົນທີ່ວ່າເຂົ້າມາແບບຊິມາແບບແຕ່ງເລີຍ ແມ່ນລະວະ? ໂດຍ. ຖ້າສົມມຸດວ່າເຮົາຍັງບໍ່ທັນຮູ້ຈັກກັນດີ ແຕ່ວ່າເພິ່ນມີເງິນມີຄຳພ້ອມແຕ່ງພ້ອມຂໍ ເຮົາກະຄິດວ່າຈະເອົາເລີຍບໍ່ ຫຼືວ່າຊິເບິ່ງກັນກ່ອນ? ຊິເບິ່ງກັນກ່ອນ. ເພິ່ນຕ້ອງເຮັດປະມານໃດເຮົາຈັ່ງຊິໝັ້ນໃຈ ແລ້ວກະຊິຕົກລົງປົງໃຈແຕ່ງກັບເພິ່ນນ້ອງຫຼ້າ? ນ້ອງກໍຊິເບິ່ງ ຄ່ອຍໆເບິ່ງນິໄສເພິ່ນໄປກ່ອນຫັ້ນນະ. ຫຼັກໆແມ່ນນິໄສບໍ່? ແມ່ນ. ລະຫວ່າງນິໄສກັບຖານະນີ້ ຕົວໃດມາກ່ອນ? ນິໄສ. ນິໄສບໍ່ໂອເຄ ຖານະດີນີ້ກໍບໍ່ເອົາບໍ່? ກໍ ນັ້ນກໍຊິເວົ້າບໍ່ໄດ້ອັນນີ້. ເວົ້າບໍ່ໄດ້. ຖານະດີແຕ່ວ່ານິໄສແບບບໍ່ດີນີ້ກໍ ມັນກໍບໍ່ໄດ້ນະ ຢູ່ບໍ່ມີຄວາມສຸກເລີຍ. ໂດຍ ເພາະວ່າແຕ່ງງານກັນໄປນີ້ແບບຢູ່ໄປມັນກໍບໍ່ມີຄວາມສຸກເນາະ. ອັນນີ້ມີຄົນເຕືອນຢູ່ເນາະ. ເອື້ອຍເປັນຄົນເຕືອນ. ມີທີ່ປຶກສາໃຫ້ຢູ່. ໂດຍ ຫາກນ້ອງເພິ່ນກໍຄືວ່າແຫຼະ ຍັງບໍ່ເຄີຍພໍ້ແບບສະຖານະການແບບນັ້ນບໍ່? ຍັງບໍ່ເຄີຍພໍ້. ເປັນແນວໃດສະ ຜູ້ບ່າວທີ່ແບບວ່າເພິ່ນຝາກເງິນຝາກຄຳໃຫ້ ເພິ່ນບໍ່ໄດ້ຄຸຍກັບເຮົາບໍ່ຕອນນີ້? ຄຸຍ ຄຸຍແຕ່ຕອນນ້ອງວ່າງຫັ້ນນະ. ຄືມາດຳນາແນວນີ້ກະມີເວລາຄຸຍກັບເພິ່ນຊ່ວງໃດນີ້? ປະມານຕອນບ່າຍຕອນທ່ຽງຫັ້ນນະ. ເປັນແນວໃດຄວາມຮູ້ສຶກຄັ້ງແລກແບບເປີດໃຈແລ້ວມີຄົນເຂົ້າມາຄຸຍເລີຍ? ກະເຂີນໆອາຍໆຫັ້ນນະ ແບບຕື່ນເຕັ້ນ ແລ້ວກໍບໍ່ເຄີຍຄຸຍແບບນີ້ຫັ້ນນະ. ຕອນທີ່ວ່າເປີດໃຈແລກໆ ກໍຄິດຢູ່ບໍ່ວ່າແບບຊິມີຄົນເຂົ້າມາຄຸຍກັບເຮົາຢູ່ບໍ່ ຈັ່ງຊັ້ນຈັ່ງຊີ້ ຄິດຢູ່ບໍ່? ບໍ່ໄດ້ຄິດເລີຍ. ແຕ່ກໍຍັງດີເນາະ ກໍສະແດງວ່າມີ ເຮົານີ້ກໍມີຄົນແບບວ່າມັກຮັກເນາະ ເພິ່ນຢາກຮູ້ຈັກກັບເຮົາເດ້. ໂດຍ. ດີໃຈຢູ່ບໍ່? ດີໃຈ. ມີຜູ້ບ່າວແບບຊິມາຫາຢູ່ບໍ່? ຍັງບໍ່ມີ. ຍັງບໍ່ມີໃຜເວົ້າໃຜບອກບໍ່? ໂດຍ. ຄັນຖ້າສົມມຸດວ່າເພິ່ນນັດໃຫ້ໄປຫານີ້ ເອົາຕົງໆ ນ້ອງຫຼ້າກ້າໄປຢູ່ບໍ່? ກ້າ. ນັດໄປເຈີຢູ່ມຸກດາຫານກະໄປບໍ່? ໂດຍ ໄປ. ເອົາໝູ່ໄປນຳຫຼາຍຄົນບໍ່? ປະມານສອງຄົນ. ສອງຄົນຈັ່ງຊິກ້າໄປເນາະ. ໂດຍ. ໄປຜູ້ດຽວນ້ອງກໍບໍ່ກ້າ ນ້ອງຢ້ານ. ແມ່ນໆ ອີກຢ່າງກໍຍັງບໍ່ເຄີຍໄປໃສໄກລະວ່າ. ໂດຍ. ບາງທີກໍຖ້າໄປຜູ້ດຽວນີ້ມັນກໍຊິເກີດແບບວ່າ ແບບເຂົາຈັບໂຕໄປອີກ ໄດ້ແບບນີ້ນະ ເຂົາຈັບໂຕໄປ ສຽວຫັ້ນນະ. ຈັບໂຕວ່າຊັ້ນ. ຄົນງາມຊ້ຳວ່າຊັ້ນ. ທາງໄປຫຼິ້ນໄປທ່ຽວເນາະ ບາງທີ FC ເພິ່ນຢາກຊວນເຮົາໄປຫຼິ້ນກໍມີ. ແມ່ນ. ກໍຄື ມີຄົນຢາກມາຢ້ຽມມາຢາມນີ້ກໍມາໄດ້ ມາຢ້ຽມມາເຮືອນ. ຫາກຍາມດຳນານີ້ຕ້ອງໄດ້ໄປນອນໄຮ່ນອນນາບໍ່ ຫຼືວ່າທ່ຽວເອົາ? ທ່ຽວເອົາ. ຫາກສະແດງວ່າຖ້າເພິ່ນມາປຶບນີ້ກໍພໍ້ຢູ່ເນາະ. ໂດຍ. ຄັນບໍ່ເຫັນຢູ່ເຮືອນກໍແມ່ນມາຫາຢູ່ນາບໍ່? ໂດຍ. ນາເຈົ້າທາງນີ້ບໍ່ ນາເຈົ້າກະ? ບໍ່ ໄປທາງອັນບ້ານຂອງນ້ອງພຸ້ນແຫຼະ. ອໍ ຢ້ານວ່າຕິດກັນກັບໝູ່. ບໍ່ໄດ້ຕິດ. ຫ່າງຈາກເຮືອນເຮົານີ້ໄກບໍ່? ກະບໍ່ໃກ້ ບໍ່ໄກປານໃດ. ກາງໆເນາະ. ຍ່າງໄປກໍໄດ້ບໍ່ ຈັ່ງຊີ້ບໍ່? ໂດຍ ໄດ້. ປີນີ້ນີ້ຄິດວ່າຈະເຮັດນາຈັກຄົນແລ້ວນີ້? ປະມານສາມຄົນ ສີ່ຄົນນີ້ແຫຼະ. ຄືນ້ອງວ່ານ້ອງຢູ່ກັບໃຜ ກັບແມ່ເຖົ້າບໍ່? ຢູ່ກັບປ້າກັບລຸງ. ຄົນລະຄົນຊະເນາະ ທີ່ວ່າຢູ່ກັບແມ່ເຖົ້າ ຢູ່ກັບປ້າກັບລຸງ. ແມ່ເພິ່ນຢູ່ເມືອງໄທແມ່ນບໍ່? ແມ່ນ. ເອື້ອຍກໍຢາກລືມເນາະ ຂໍ້ມູນຂອງນ້ອງ. ໂດຍ ຕອນນັ້ນ. ແລະ ອັນນີ້ຫາ ຄືຄວາມໝາຍວ່າຖາມແມ່ແລ້ວບໍ່ໄດ້ຖາມແບບວ່າຕໍ່ໜ້າເນາະ ຖາມທາງໂທລະສັບເອົາອັນນີ້. ໂດຍ. ແມ່ເພິ່ນກໍເລີຍເວົ້າປະມານນີ້. ສ່ວນຖ້າພໍ່ນ້ອງຫຼ້າບໍ່ໄດ້ຖາມບໍ່ ກ່ຽວກັບການແບບສ້າງຄອບຄົວ ຊິແຕ່ງດອງແບບມາຄ່າດອງຫຼາຍບໍ່ ອີ່ຫຍັງຈັ່ງຊີ້ ບໍ່ໄດ້ຖາມພໍ່ບໍ່? ຖາມ. ພໍ່ກໍຖາມຄືກັນ. ທັງສອງຄົນນີ້ອະນຸຍາດເບິດເລີຍບໍ່? ແມ່ນ ອະນຸຍາດເບິດເລີຍ. ກໍດີເນາະ ບໍ່ໄດ້ຂັດຂ້ອງ. ຕອນນີ້ນ້ອງຫຼ້າຫາກະ 17 ບໍ່ ຫຼືວ່າ? ແມ່ນ ຫາກະ 17. ບໍ່ມີປາຍບໍ່? ບໍ່ມີ. ສຳລັບໜຸ່ມຕ່າງປະເທດເນາະ ຫຼືວ່າໜຸ່ມໄທຕ້ອງໄດ້ຖ້າອີກປີໜຶ່ງເດ້ທຸກຄົນ ໃຫ້ຮອດ 18 ປີເນາະ ຈັ່ງຂ້າມໄປຢູ່ນຳເພິ່ນໄດ້. ໂດຍ. ໃນໃຈນີ້ຢາກໄປຢູ່ນຳເພິ່ນຫຼາຍກ່ອນບໍ່? ແມ່ນ. ບໍ່ຢາກຢູ່ບ້ານເຈົ້າຂອງ? ແມ່ນ. ໄປຢູ່ພຸ້ນບາງທີກໍໄດ້ຫາເງິນເດ້. ມີທາງຫາເງິນຫາຄຳຫຼາຍກວ່າທາງນີ້. ແມ່ນ. ໂດຍ ໂດຍ. ບາງທີກໍຊິໄດ້ໄປເຮັດວຽກຊ່ອຍເພິ່ນແມ່ນບໍ່? ແມ່ນ. ຊັ້ນກໍເປັນຜູ້ອັນເຮັດຄລິບເລີຍເນາະ. ວ່າຢູ່ໄດ໋ເນາະ ຊິໄດ້ໃຫ້ນ້ອງເພິ່ນມາອັນສຳພາດແທນນີ້ ເຮັດຊ່ອງເຮັດເອງກ່ອນ. ຊິໃຫ້ເພິ່ນມາສຳພາດແທນສາວບຸນປຽງແລ້ວເນາະ ເວົ້າເປັນກວ່າອັນຂ້ອຍອີກ. ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຫຍັງກິນມື້ນີ້ນ້ອງລະ? ໄດ້ປີ້ງຊີ້ນໝູ ແລ້ວກະຕຳບັກຫຸ່ງ. ແຕ່ລະມື້ອອກມານາປະມານຈັກໂມງ? ມານາໝູ່ 8 ໂມງ. ບັດເຮົາເມືອກາງຄືນນີ້? ປະມານນະ 5 ໂມງນີ້ແຫຼະ. ເຈົ້າໄປເຮັດວຽກເຮັດງານເນາະ. ແມ່ນ. ຫຼັງຈາກທີ່ວ່າເມືອແຕ່ດຳນານີ້ເຮັດຫຍັງຕໍ່? ກະລ້າງຖ້ວຍໜຶ້ງເຂົ້າ. ວຽກເຮືອນນະເຈົ້າເຮັດທຸກມື້ເລີຍບໍ່? ແມ່ນ ເຮັດທຸກມື້ເລີຍ. ນອກຈາກແບບວຽກເຮືອນວຽກຊານແດ່ ເຮັດຫຍັງເປັນອີກແດ່ນ້ອງລະ? ເຮັດກິນ. ໄຖໄຮ່ໄຖນາຈັ່ງຊີ້ບໍ່? ບໍ່ເປັນນະ ມີແຕ່ເປັນລູກກ້າ ແລ້ວກະດຳນາ. ບໍ່ເປັນເລີຍ. ເວົ້າຫຍອກນ້ອງເພິ່ນ ໂຕນ້ອຍໆເນາະ. ໂດຍ. ໄປໄຖ ບາງຄົນກະ ເຂົາກະໄຖນາເປັນ. ເວລາເຮົາແບບອັດຄລິບລົງກະເຂົ້າໄປອ່ານແບບຄອມເມັນຢູ່ບໍ່? ອ່ານ. ເວລາເຫັນຄອມເມັນລົບໆ ແລ້ວນ້ອງຫຼ້າຮູ້ສຶກແນວໃດບໍ່? ແບບວ່າອ່ອນແອ. ຮູ້ສຶກບໍ່ດີຈັ່ງຊີ້ບໍ່? ແມ່ນ. ມີຢູ່ ເຫັນຢູ່ແລ້ວວ່າຄົນທີ່ວ່າເພິ່ນຊົມກໍມີເນາະ. ໂດຍ. ມີທັງດ້ານບວກແລ້ວກໍດ້ານລົບ. ແມ່ນ. ຄັນວ່າຕົວໃດທີ່ວ່າເພິ່ນເວົ້າມາແລ້ວມັນບໍ່ແມ່ນຄວາມຈິງກໍປ່ອຍວາງເນາະ. ໂດຍ ປ່ອຍວາງ. ນ້ອງກໍບໍ່ໄດ້ສົນໃຈນະ. ທຸກຄົນກໍໜ້າຈະເຄີຍຖືກຕົວະມາກ່ອນບໍ່? ໂດຍ. ອາດຈະແມ່ນແນວນັ້ນແລ້ວ ກໍເລີຍແບບວ່າມາເວົ້າໃສ່ຄົນອື່ນນະ. ທັງທີ່ວ່າຍັງບໍ່ເຄີຍລົມກັນຊ້ຳ. ຄິດແນວໃດຊະກັບແບບຄົນທີ່ເພິ່ນເວົ້າວ່າຄ່າດອງເຮົາຄືແພງແທ້? ກະ ຄືເອົາຄ່າດອງແພງແທ້ ມັນປະມານນີ້ຫັ້ນນະ. ນ້ອງກໍບອກວ່າແມ່ບອກໃຫ້ສ່ຳນີ້ຫັ້ນນະ ກໍເອົາສ່ຳນີ້. ຄັນບໍ່ໄດ້ສ່ຳນີ້ເລີຍ ບໍ່ເອົາເລີຍ. ບໍ່ ຄວາມໝາຍໃດ. ໂດຍ. ເຈົ້າຊິບໍ່ເອົາຜົວເລີຍບໍ່ ສົມມຸດບໍ່ມີຄົນມາແຕ່ງ? ບໍ່ເອົາແລ້ວ ບາງທີກໍຊິໄດ້ໄປແຕ່ງເອງວ່າຊັ້ນ. ເຈົ້າເປັນລູກສາວຫຼ້າບໍ່? ອັນນີ້ກໍຍັງບໍ່ແນ່ໃຈ ເປັນລູກສາວຫຼ້າ ຫຼື ລູກສາວກາງນີ້ນະ. ກໍຄືວ່ານັ້ນເນາະ. ນ້ອງກໍຍັງບໍ່ຮູ້ເລີຍ ຕັ້ງແຕ່ເກີດມານະ. ພໍ່ແມ່ແຍກທາງກັນເນາະ. ເອົາ ໝາຍເຖິງວ່າຕອນທີ່ເພິ່ນໄດ້ເຮົານະ ມີແຕ່ເຈົ້າບໍ່ ຫຼືວ່າມີຫຼາຍຄົນ? ນ້ອງກໍຍັງບໍ່ຮູ້ ຫາກແຕ່ວ່າຄືໄດ້ຍິນປ້າວ່າມີປະມານນ້ອງ ແລ້ວກໍອີກຜູ້ໜຶ່ງນີ້ນະ ແລ້ວກໍເຂົາເຈົ້າໄປຢູ່ໄທ ແລ້ວກໍໄດ້ໃໝ່ ທີ່ເຮົາກໍບໍ່ຮູ້ນະ. ໜ້າຈະໄດ້ປະມານສອງຄົນນີ້ບໍ່? ຫາກຄວາມໝາຍວ່າໄດ້ເຈົ້າແຫຼະ ເຈົ້າກໍຢູ່ກັບປ້າເລີຍ. ໂດຍ. ແຕ່ນ້ອຍໆເລີຍ. ແມ່ນ. ປ້າກໍລ້ຽງເຮົາຕັ້ງແຕ່ນ້ອຍ. ຈັ່ງພໍຈັ່ງວ່ານ້ອງກໍບໍ່ແນ່ໃຈ ເພິ່ນວ່າ ເອົ້າ ບໍ່ແນ່ໃຈທີ່ວ່າມີຈັກຄົນຫຍັງ ອີ່ຫຍັງປະມານນີ້. ກໍປະມານນັ້ນເນາະ. ສະຫຼຸບແລ້ວຕອນນີ້ຍັງຈີບໄດ້ບໍ່? ໂດຍ ຍັງຈີບໄດ້ຄືເກົ່າ. ໂດຍ. ຈີບໄດ້ຄືເກົ່າ ທີ່ຕ້ອງການ. ເຟສລາຍໂຕເກົ່າບໍ່? ໂດຍ. ລືມຖາມ ເຈົ້າມີລາຍແລ້ວບໍ່? ໂດຍ ມີແລ້ວ. ສຳລັບຄົນໃດທີ່ວ່າຢາກຈີບນ້ອງເນາະ ຖ້າລາຍນ້ອງ ສາມາດທັກມາເອົາຊ່ອງທາງຕິດຕໍ່ໃໝ່ໄດ້ເນາະ ເພາະວ່ານ້ອງເພິ່ນມີລາຍແລ້ວຕອນນີ້ເນາະ. ໂດຍ. ໄປຕັ້ງແຕ່ດົນແລ້ວບໍ່ນີ້? ແມ່ນ ແຕ່ດົນແລ້ວ. ໂດຍ ໂດຍ. ຫາກເວລາເພິ່ນຂໍມານີ້ ສະດວກແຈກເບິດເລີຍບໍ່? ທາງເຟສ ທາງລາຍ ຫຼືວ່າເບີ? ໂດຍ ສະດວກເບິດເລີຍ. ໂດຍ. ໂອເຄ ມີແຕ່ວ່າຈີບໄດ້ຄືເກົ່າເດີທຸກຄົນ. ໂດຍ. ຍັງບໍ່ທັນປິດໃຈເນາະ. ໂດຍ. ສຳລັບຄລິບນີ້ທາງສາວບຸນປຽງກັບນ້ອງເນາະ ຈະໄດ້ຂໍໂຕໂຈ້ໄວ້ກ່ອນ ເພາະວ່າຄຶ້ມຟ້າຄຶ້ມຝົນມາ ຄືຝົນຊິຕົກນັ້ນແຫຼະທຸກຄົນເອີຍ. ມື້ໜ້າມື້ໃນເຮົາມາໂອ້ລົມກັນໃໝ່. ໂດຍ ສະບາຍດີ. ໂດຍ ສະບາຍດີ.